ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງນ້ອງທົງກະມາເສຍຫຍ້າຢູ່ເຮືອນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະເອົານ້ອງລິນເພິ່ນມານຳເນາະ ພໍ່ແມ່ພີ່ນ້ອງ. ໃຫ້ນ້ອງລິນເພິ່ນເປັນຜູ້ຫົນອັນນີ້ເນາະ ຫົນຫຍ້າອອກໄປຖິ້ມເນາະ ພໍ່ແມ່ພີ່ນ້ອງ. ອອກໄປຖິ້ມທາງນອກພຸ້ນແຫຼະເນາະ. ອີກປະມານບໍ່ດົນມັນກະເປື່ອຍຕາຍໄປເບິດແລ້ວເນາະ ພໍ່ແມ່ພີ່ນ້ອງ. ມັນເປື່ອຍເບິດແຫຼະ ຄັນວ່າດົນກະເນາະ ພໍ່ແມ່ພີ່ນ້ອງ. ເອົາໄປຖິ້ມແຖວນອກ ອັນແຖວນີ້ກະໄດ້ເນາະ ດຽວມັນກະເປື່ອຍໄປເບິດແຫຼະ. ໂອເຄເນາະ ທາງນ້ອງທົງກະຊິໄປຫຼົກ ຫຼືວ່າເສຍເນາະ ພໍ່ແມ່ພີ່ນ້ອງເນາະ. ຫຼົກເອົາແຖວນີ້ກ່ອນເນາະ ເພາະວ່າທາງນ້ອງທົງກະເສຍແລ້ວເບິດແລ້ວເນາະ ແຖວນີ້. ມື້ເຊົ້ານີ້ທາງນ້ອງທົງເສຍອອກເບິດເລີຍ ນີ້ ເສຍແລ້ວເບິດແລ້ວແຖວນີ້. ມີແຕ່ຊິໄປອັນຫຼົກເອົາແຖວນັ້ນເນາະ ພໍ່ແມ່ພີ່ນ້ອງ ແຖວແຈນະ ຫຍ້າໜ້ອຍດຽວໜຶ່ງ. ມື້ນີ້ນ້ອງແຫຼເພິ່ນໄປຫາເຫັດເນາະ ທາງນ້ອງທົງກະເລີຍມາເອົານ້ອງລິນເພິ່ນມາ ເອົານ້ອງລິນເພິ່ນມາອັນຫຸບຂີ້ເຫຍື້ອໄປຖິ້ມ. ທາງນ້ອງທົງກະເປັນຜູ້ອັນຫຼົກຫຍ້າອອກ. ບໍ່ໄດ້ເນາະ ຊິຫາແນວມາສັບກ່ອນ ເພາະວ່າມັນໄມ້ຫຍ້າຄິວຢູ່ໃນນີ້ເນາະ. ໂອເຄ ຕອນນີ້ອາກາດແບບດີແດ່ຈັກໜ່ອຍເນາະ ມືດພົນ ພໍ່ແມ່ພີ່ນ້ອງເອີຍ. ໂອເຄ ຕອນນີ້ລໍນ້ອງລິນເພິ່ນມາເນາະ ເສຍຫຍ້າແຖວນີ້ກ່ອນ. ນ້ອງລິນເພິ່ນເອົາຫຍ້າໄປຖິ້ມ. ໂອເຄ ຕອນນີ້ນ້ອງລິນເພິ່ນເອົາໄປເບິດແລ້ວເນາະ ກອງນີ້ເນາະ. ດຽວທາງນ້ອງທົງຊິຊ່ອຍນ້ອງລິນກ່ອນເນາະ ບັດນີ້ ຍັງເຫຼືອແຕ່ກອງໂຕນີ້ເນາະ ຊິເອົາໃໝ່ມາໃໝ່ ແລ້ວກະໂຕນັ້ນ ໂຕນັ້ນເອົາຫໍ່ກົກມະມ່ວງໄວ້ເນາະ ເອົາຫຸ້ມກົກມະມ່ວງໄວ້. ສ່ວນຫຼາຍທາງນ້ອງທົງກໍບໍ່ຢາກເອົາໃສ່ກົກມ່ວງດອກ ຢ້ານມັນອັນນັ້ນ ມັນຫົກເນາະ. ເສຍຫຍ້າ ເສຍໃຫ້ມັນອອກ ແລ້ວກໍເອົາໄປຖິ້ມເລີຍ. ກົກບັກຫຸ່ງນີ້ສູງແລ້ວເນາະ ຖ້າໃຫ້ໝາກມັນສຸດນີ້ກໍຊິຕັດອອກຊະ ຕັດໃຫ້ມັນຕ່ຳເນາະ. ໂອ້ ອັນນີ້ສູງໄປແລ້ວ ສູງເກີນໄປແລ້ວ. ມີແຕ່ໃຫ້ມັນເກີດອອກ ບັດນີ້ມີແຕ່ຕັດຖິ້ມເລີຍເນາະ ຕັດປາຍມັນອອກ ໃຫ້ມັນເກີດໃໝ່. ໂອເຄ ດຽວນ້ອງລິນເພິ່ນມາແລ້ວເນາະ ດຽວຊິຫຸບຂີ້ເຫຍື້ອຊ່ອຍເພິ່ນກ່ອນ ຫຸບຫຍ້າຊ່ອຍເພິ່ນກ່ອນ. ຮ້ອນເນາະ ແດດບໍ່ອອກກໍຮ້ອນ. ເອົ້າ ໄປ ໄປເອົາກອງນະ. ມື້ກີ້ນີ້ທາງນ້ອງທົງແປງລົດເນາະ ພໍ່ແມ່ພີ່ນ້ອງ ແປງໄດ້ແລ້ວລົດກໍໄດ້ ຕີນມັນຮົ່ວເນາະ ແປງໃສ່ກ່ອນ ຢາງມັນບາງກໍບໍ່ເປັນຫຍັງເນາະ ແປງໃສ່ກ່ອນເນາະ ຫາແນວມາຮອງ ເອົາຢາງເກົ່າມັນຮອງໃສ່ເນາະ. ຖ້າປະໄວ້ດົນກໍຢ້ານມັນຮົ່ວເນາະ ພໍ່ແມ່ພີ່ນ້ອງ ຢ້ານລົດມັນເພ ຢ້ານລົດເພ ເຄື່ອງຈັກທາງໃນມັນເປັນແນວອື່ນເນາະ ເພາະວ່າເຮົາບໍ່ໄດ້ໃຊ້ດົນ ກໍເລີຍເອົາມາໃຊ້ກ່ອນ ປ່ຽນຢາງໃຊ້ກ່ອນເນາະ. ໂດຍ ໂອ້ ໂຕນີ້ກະທາງນ້ອງທົງກະຕັດຖິ້ມເນາະ ມັນເປັນກົກໂຕຜູ້ເນາະ ກົກບັກຫຸ່ງຜູ້ ກໍເລີຍຕັດຖິ້ມ. ນີ້ ອັນນີ້ກົກອັນນັ້ນເນາະ ກົກໝາກນາວ ຍັງບໍ່ໃຫຍ່ເລີຍເນາະ ພໍ່ແມ່ພີ່ນ້ອງ. ກົກໝາກຂີ້ຫູດກໍຕາຍໄປແລ້ວ ຍັງເຫຼືອແຕ່ກົກໝາກນາວນີ້ຍັງບໍ່ຕາຍເນາະ ກົກໝາກນາວ ໃບເລີ່ມຂຶ້ນແລ້ວເນາະ. ນີ້ ອັນນີ້ຫຸ້ມໃສ່ອັນນີ້ເນາະ. ຫຸ້ມໃສ່ກົກມ່ວງ ຊຸມນີ້ ເອົາໃສ່ແຕ່ກົກນີ້ກໍພໍແລ້ວເນາະ. ກົກນີ້ມັນ ດິນມັນອັນນັ້ນເນາະ ພໍ່ແມ່ພີ່ນ້ອງ ມັນຢາກກົ່ນເນາະ ເພາະວ່າມັນບໍ່ເລິກ ປູກບໍ່ເລິກປານໃດ ຂຸດຂຸມບໍ່ເລິກປານໃດ ເຫງົາມັນຢາກກົ່ນ ມັນຢາກໂຫງຍ ລົມພັດຕອນນະ ປ້າ ເກືອບໂຫງຍເນາະ. ແຕ່ວ່ານ້ອງທົງຫາໄມ້ມາສັກໃສ່ ກໍເລີຍໄຄແດ່ໜ້ອຍໜຶ່ງ. ໝາກມີ້ທາງນ້ອງທົງກະຕັດໄວ້ບົ່ມແລ້ວເນາະ ຕອນແລກທາງນ້ອງທົງວ່າຊິໃຫ້ມັນສຸກຄາຕົ້ນ ກຳລັງເຫຼືອງ ກຳລັງຊິສຸກແລ້ວ ທາງນ້ອງທົງກໍເລີຍເອົາອອກ. ອັນນີ້ກໍໝາກມ່ວງເນາະ ເລີ່ມເປັນໝາກອີກແລ້ວ. ນີ້ ໂຕນີ້ກໍຍັງໝາກນ້ອຍໆຢູ່. ນີ້ ຢູ່ພີ້ກະມີໝາກໜຶ່ງເນາະ ມີໝາກດຽວຢູ່ໃນນີ້ ມີແຕ່ສອງກົກນີ້ເນາະ ມັນເປັນໃໝ່ອີກເນາະ ເພາະວ່າມັນວິດແລ້ວ ມັນວິດໝາກມ່ວງທີ່ ໝາກມ່ວງປີເນາະ ມັນເປັນໝາກມ່ວງ ປີໜຶ່ງເປັນເທື່ອໜຶ່ງ ແຕ່ວ່າກົກນີ້ເປັນຕະຫຼອດເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ນີ້ໝາກນີ້ອີກນີ້ ອັນນີ້ກົກນີ້ເນາະ ກຳລັງເປັນໝາກໃໝ່ອີກນີ້ ເປັນສອງເທື່ອສາມເທື່ອເລີຍເນາະ. ຕອນແລກມັນກໍເປັນກ່ອນໝູ່ອີກ ແລ້ວກໍມາເປັນອີກເທື່ອນີ້. ຕອນນີ້ກໍນ້ອງລິນເພິ່ນຍູ້ລໍ້ໄປຖິ້ມເນາະ ຍູ້ຂີ້ເຫຍື້ອໄປຖິ້ມ. ຍັງເຫຼືອແຕ່ທາງໜ້າເນາະ ບາດນີ້ ແຖວນີ້ກໍເບິດແລ້ວເນາະ ໃກ້ຊິເບິດແລ້ວ ຍັງເຫຼືອແຕ່ແຈນີ້ ຍັງເຫຼືອແຕ່ແຈໝ່ອງອ່າງປານີ້ເນາະ ນີ້ ຍັງເຫຼືອແຖວແຈອ່າງປານີ້ ຍັງບໍ່ໄດ້ອັນນັ້ນ. ເສຍແຖວແຈອ່າງປານີ້ກໍໜ້າຈະເບິດແລ້ວເນາະ ແຖວນີ້ ແຖວນັ້ນກໍຮຽບຮ້ອຍເບິດແລ້ວ. ນີ້ແຈອ່າງປານີ້ແຫຼະ ຍັງບໍ່ໄດ້ເຮັດເນາະ. ໂອ້ ຕອນນີ້ກໍຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ໂອ້ ນ້ອງລິນເພິ່ນເອົາໄປຖິ້ມໃສເດ້ນີ້ ບໍ່ນ້ອງລິນ? ເອົາໄປຖິ້ມໃສນະ? ເອົາໄປຖິ້ມພຸ້ນ ເອົາໄປຖິ້ມພຸ້ນກໍຖິ້ມ ມັນກໍໄກຢູ່ເນາະ ອີກບໍ່ດົນມັນກໍເປື່ອຍຖິ້ມໝົດເລີຍ ອີກບໍ່ດົນມັນກໍເປື່ອຍເບິດເລີຍເນາະ. ອັນນີ້ບໍ່ດົນດອກ ເພາະວ່າເຄີຍຖິ້ມຢູ່ເນາະ ເຄີຍຖິ້ມແລ້ວກໍມັນເປື່ອຍ. ຂະໜາດກົກກ້ວຍນີ້ກໍເອົາໄປຖິ້ມຢູ່ນອກຫັ້ນກໍບໍ່ເກີນ 2-3 ປີກໍເປື່ອຍແລ້ວເນາະ ພໍ່ແມ່ພີ່ນ້ອງ. ປະມານບໍ່ດົນດອກ 3-4 ຫຼື 5 ເດືອນມັນກໍເປື່ອຍຖິ້ມໝົດແຫຼະ ບໍ່ຮອດປີຊ້ຳ ບາງເທື່ອກໍໄດ້ ເພາະວ່າຝົນຕົກ ຝົນຕົກແລ້ວມັນເປື່ອຍ ແລ້ວມັນຢູ່ທັບກັນ ມັນກໍເປື່ອຍຖິ້ມ. ໂອ້ ໂອ້ ໄດ້ຍິນສຽງລໍ້ນ້ອງລິນເພິ່ນຕຶງໆໆຢູ່ພຸ້ນເນາະ. ມື້ນີ້ກໍຖືວ່າຮຽບຮ້ອຍເນາະ ເສຍຫຍ້າ. ອັນນີ້ກໍໃຫ້ນ້ອງລິນເພິ່ນເອົາມາຖິ້ມເນາະ ເອົາຫຍ້າໄປຖິ້ມເນາະ. ອັນນີ້ກໍທາງນ້ອງທົງເສຍແຕ່ມື້ເຊົ້າພຸ້ນແຫຼະເນາະ ໂຕນີ້ເສຍແຕ່ມື້ເຊົ້າພຸ້ນແຫຼະ. ຍັງເຫຼືອແຕ່ແຖວອ່າງປານີ້ແຫຼະ ຍັງບໍ່ໄດ້ອັນນັ້ນມັນຢູ່ ຍັງບໍ່ໄດ້ແປງອັນນັ້ນມັນເນາະ. ໂອເຄເນາະ ທາງນ້ອງທົງກໍຄືຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ອີກຈັກໜ້ອຍທາງນ້ອງທົງກໍຊິໄປໃສ່ນ້ຳມັນລົດອີກເນາະ. ໂອ້ ກະແຈກໍຍັງຢະຍາຍຢູ່ເນາະ ທາງນ້ອງທົງຍັງບໍ່ໄດ້ເກັບ ເພາະວ່າຫາກະແປງລົດແລ້ວເນາະ. ສາວໄລມາກັບສາວນວນເນາະ ລາວມາຖ່າຍຄລິບ ກະເລີຍປະຄຸຍກັບລາວ ກະຈົນຫາກະຫັນຕີນລົດໄດ້ເນາະ ຫາກະແລ້ວ. ໂອ້ ຕອນນີ້ກະອັນນັ້ນເນາະ ດຽວຈັກໜ້ອຍເກັບເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ກະຂໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ. ກະທາງນ້ອງທົງກະຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກະຂອບບຸນຂອບຄຸນເນາະ ທາງແມ່ FC ທີ່ເພິ່ນເບິ່ງຄລິບຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກະຊິຂໍລາໄປແລ້ວເນາະ ກະຂໍອວຍພອນໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ທາງນ້ອງທົງກະຊິຂໍລາໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໃນຄລິບນີ້ທາງນ້ອງທົງກະຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.